ເຈົ້າ ເຫັນແລ້ວກໍຮູ້ສຶກປາບປື້ມໃຈເຈົ້າທ່ານຜູ້ຊົມ ທີ່ເຫັນວ່າຜູ້ຫຼັກຜູ້ໃຫຍ່ລະດັບສູງ ເຖິງຂັ້ນປະທານປະເທດ ທີ່ວ່າໄດ້ລົງໄປຢ້ຽມຢາມພໍ່ແມ່ພີ່ນ້ອງປະຊາຊົນນັກຮົບເກົ່າ ຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຍັກຕົກໃສ່ເຮືອນຊານບ້ານຊ່ອງ ຢູ່ໃນສອງຕົວເມືອງ ນັ້ນກໍຄືເມືອງນາຊາຍທອງກັບເມືອງສີໂຄດຕະບອງ ໃນມື້ວັນທີ 22 ມີນາ 2026 ທີ່ຜ່ານມາ. ກ່ອນໜ້ານີ້ກໍມີການມອບເນາະເຈົ້າທ່ານຜູ້ຊົມ ມອບຂັ້ນນະຄອນຫຼວງວຽງຈັນ ກໍໄດ້ລົງໄປມອບເງິນຊ່ວຍເຫຼືອ ແລະກໍມີຫຼາຍໆພາກສ່ວນກໍໄດ້ເຂົ້າໄປມອບເຊັ່ນດຽວກັນ. ມາເທື່ອນີ້ເຮົາເຫັນວ່າທາງທ່ານປະທານປະເທດນີ້ ທ່ານເອງກໍໄດ້ໄປຢ້ຽມຢາມ ແລະກໍຊ່ວຍເຫຼືອຜູ້ປະສົບໄພພາຍຸໝາກເຫັບໃນນະຄອນຫຼວງວຽງຈັນ. ໂດຍໃນວັນທີ 27 ມີນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ກໍໄດ້ລົງພື້ນທີ່ໄປຕິດຕາມເບິ່ງສະພາບຄວາມເສຍຫາຍ ແລະກໍໄດ້ໄປຢ້ຽມຢາມປະຊາຊົນທີ່ວ່າໄດ້ຮັບຜົນກະທົບຈາກພາຍຸໝາກເຫັບ ໃນມື້ວັນທີ 22 ມີນາ ຢູ່ເຂດເມືອງສີໂຄດຕະບອງ ແລະກະບັນດາຈຸດທີ່ວ່າໄດ້ຮັບຜົນເສຍຫາຍໜັກໃນນະຄອນຫຼວງວຽງຈັນນັ້ນເຈົ້າ. ສ່ວນວ່າທາງດ້ານງົບປະມານ ທ່ານປະທານປະເທດກໍໄດ້ມອບເງິນຊ່ວຍເຫຼືອເຂົ້າທາງກອງທຶນນະຄອນຫຼວງວຽງຈັນພ້ອມ ແລະນອກຈາກນັ້ນກໍຍັງມີເຄື່ອງອຸປະໂພກບໍລິໂພກໃຫ້ແກ່ຄອບຄົວທຸກຍາກທີ່ໄດ້ຮັບຜົນກະທົບໃນຄັ້ງນີ້. ການແກ້ໄຂສຸກເສີນໃນປັດຈຸບັນນີ້ຖືວ່າໄດ້ແຈກຢາຍເຂົ້າສານອາຫານແຫ້ງ ແລະກະເຄື່ອງໃຊ້ຈຳເປັນໃຫ້ 480 ຄອບຄົວ. ນອກຈາກນັ້ນກະໄດ້ມີການສ້ອມແປງລະບົບໄຟຟ້າ, ອິນເຕີເນັດ ໃຫ້ກັບມາໃຊ້ງານໄດ້ປົກກະຕິໃນ 10 ບ້ານ ແລະຈັດລົດຂົນນ້ຳສະອາດ ມີການບໍລິການປະຊາຊົນພ້ອມເຈົ້າ. ສ່ວນວ່າທາງດ້ານສາທາລະນະສຸກນີ້ ແມ່ນວ່າໄດ້ມີການຈັດຕັ້ງຈຸດແພດສຸກເສີນຫັ້ນສອງຈຸດ ເພື່ອປິ່ນປົວຜູ້ບາດເຈັບຈາກໝາກເຫັບຕົກໃສ່ ແລະກະເສດວັດສະດຸໄດ້ຕົກໃສ່ ຖືວ່າໄດ້ມີອາການບາດເຈັບ, ເຊິ່ງວ່າຜູ້ທີ່ເຂົາໄດ້ຮັບການປິ່ນປົວໃນປັດຈຸບັນນີ້ ມີການປິ່ນປົວແລ້ວ 53 ຄົນ. ມີກຳລັງແຮງງານ, ມີອາສາສະໝັກຊາວໜຸ່ມກວ່າ 130 ຄົນ ລົງຊ່ວຍເກັບກຳ, ເກັບມ້ຽນ ແລະກະສ້ອມແປງຫຼັງຄາເຮືອນຊ່ວຍຊາວບ້ານ. ສ່ວນວ່ານອກຈາກນີ້ ໃນໂອກາດນີ້ ທ່ານປະທານປະເທດເອງກະໄດ້ໃຫ້ທິດຊີ້ນຳໃຫ້ກັບຫຼາຍພາກສ່ວນທີ່ກ່ຽວຂ້ອງ ໃຫ້ມີການເລັ່ງເກັບກຳຂໍ້ມູນຄວາມເສຍຫາຍໃຫ້ລະອຽດ, ພ້ອມທັງໃຫ້ການຊ່ວຍເຫຼືອເຂົ້າເຖິງທຸກຄອບຄົວຢ່າງທົ່ວເຖິງ ແລະ ວ່ອງໄວ. ນອກຈາກນັ້ນກະຖືວ່າເພິ່ນເອງກະນອກຈາກທີ່ວ່າໄດ້ລົງແບບນີ້ແລ້ວນີ້ ມັນເປັນເຊີງໃນສັນຍະລັກແຫ່ງຄວາມເປັນຫ່ວງເປັນໃຍພໍ່ແມ່ພີ່ນ້ອງປະຊາຊົນ. ແນ່ນອນລະກະເຈົ້າທ່ານຜູ້ຊົມ ກະຖືວ່າເພິ່ນເອງກະໄດ້ຮັບຄວາມດີໃຈຫັ້ນນະ ຈາກພໍ່ແມ່ພີ່ນ້ອງປະຊາຊົນ ທີ່ວ່າໄດ້ເຫັນເພິ່ນລົງໄປແບບນີ້ເນາະເຈົ້າ. ນອກຈາກນັ້ນລະ ທ່ານເລຂາທິການໃຫຍ່ປະທານປະເທດກໍໄດ້ຕິດຕາມສະພາບ ແລະກະມອບເຄື່ອງຊ່ວຍເຫຼືອຜູ້ຖືກຜົນກະທົບຈາກພາຍຸໝາກເຫັບ ເພາະວ່າມີຫຼາຍທ້ອງຖິ່ນຫັ້ນນະເຈົ້າທ່ານຜູ້ຊົມເນາະ. ຂໍ້ມູນນີ້ກໍຄືຈາກ Lao National Radio ເພິ່ນກໍໃຫ້ຮູ້ວ່າໃນຕອນແລງຂອງມື້ວັນທີ 27 ມີນາ 2026 ຢູ່ທີ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກອງພັນໃຫຍ່ທະຫານຮາບທີ 11 ເຮືອນຊານຂອງປະຊາຊົນຢູ່ຕໍ່ໜ້າຄ້າຍທະຫານອາກາດ ແລະກະບ້ານຈັນສະຫວ່າງ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ກໍໄດ້ເຄື່ອນໄຫວຕິດຕາມສະພາບ ພ້ອມມອບເງິນ ແລະ ເຄື່ອງອຸປະໂພກບໍລິໂພກໃຫ້ກັບຄອບຄົວຜູ້ທີ່ວ່າໄດ້ຖືກຜົນກະທົບຈາກພາຍຸລະດູຮ້ອນພັດຜ່ານ ເຮັດໃຫ້ເກີດຝົນຕົກໜັກ ແລະ ກະໝາກເຫັບໃຫຍ່ຕົກໃສ່ຫຼັງຄາເຮືອນປະຊາຊົນ ຈົນໄດ້ຮັບຄວາມເສຍຫາຍຢ່າງໜັກ ໃນຄ່ຳວັນທີ 22 ມີນາ 2026. ການລົງເຄື່ອນໄຫວໃນຄັ້ງນີ້ ເລຂາທິການໃຫຍ່ປະທານປະເທດ ແມ່ນວ່າໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ກະການຊ່ວຍເຫຼືອຄອບຄົວທີ່ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນວ່າ ນັບຕັ້ງແຕ່ເກີດພາຍຸລະດູຮ້ອນ ໃນຕອນແລງຂອງວັນທີ 22 ມີນາ 2026 ມາຮອດປັດຈຸບັນນີ້ ພາຍຫຼັງທີ່ໄດ້ຮັບເຄື່ອງຊ່ວຍເຫຼືອຈາກທາງຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວນະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ແຈກຢາຍເຂົ້າກິນໃຫ້ຄອບຄົວ 10 ກິໂລ ແລະ ກະເຄື່ອງໃຊ້ທີ່ຈຳເປັນໃຫ້ຄອບຄົວທີ່ໄດ້ຮັບຜົນກະທົບ, ໂດຍສະເພາະແມ່ນຄອບຄົວທີ່ທຸກຍາກ, ຊຸດທີໜຶ່ງ ໃນຫ້າບ້ານມີ 480 ຄອບຄົວ. ນອກນີ້ຍັງໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ປະຊາຊົນ 10 ບ້ານ ຢູ່ເມືອງສີໂຄດຕະບອງ ໃນວັນທີ 25 ມີນາ 2026 ສາມາດແກ້ໄຂຊ່ວຍໄດ້ 191 ຄອບຄົວ, ສ້ອມແປງຕາຂ່າຍຢູ່ 27 ຈຸດ, ສ້ອມແປງປ່ຽນຖ່າຍໝໍ້ນັບໄຟຟ້າຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍໄຟສອງຈຸດ, ສ້ອມແປງເສົາໄຟຫັກສາມຕົ້ນ, ສຳເລັດການແກ້ໄຂລະບົບສາຍອິນເຕີເນັດໃຫ້ຄືນສູ່ສະພາບປົກກະຕິ, ຈັດສັນຂົນນ້ຳສະອາດໃຫ້ປະຊາຊົນ ໂດຍນຳໃຊ້ລົດຂົນນ້ຳຫ້າຄັນ ສະພາບປົກກະຕິ, ຈັດສັນຂົນນ້ຳສະອາດໃຫ້ປະຊາຊົນເພີ່ມຕື່ມອີກຫຼາຍໆບ້ານ. ນອກຈາກນັ້ນກະຖືວ່າສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ ຕໍ່ຄັນ, ລວມປະມານນ້ຳປະມານ 222 ແມັດກ້ອນ, ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເກັບກຳວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະກະສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມງານແພດຫັ້ນສອງທີມເຂົ້າປະຈຳການ ເພື່ອຊ່ວຍເຫຼືອສຸກເສີນໃຫ້ບໍລິການແກ່ປະຊາຊົນຢູ່ສອງຈຸດ ກໍຄືຫ້ອງການບ້ານວຽງຄຳ ແລະກະບ້ານຈັນສະຫວ່າງ. ມີຄົນເຈັບເຂົ້າມາປິ່ນປົວ 35 ຄົນ, ໃນນັ້ນມີຍິງ 17 ຄົນ, ເຊິ່ງວ່າອາການບາດເຈັບກະທົບຫົວ, ກ້າມຊີ້ນອັກເສບ ມີ 12 ຄົນ, ຍິງ 10 ຄົນ ຍ້ອນຖືກໝາກເຫັບ ແລະກະກະເບື້ອງຕົກໃສ່. ສຳລັບຄອບຄົວທີ່ວ່າໄດ້ຮັບຜົນກະທົບເລັກນ້ອຍ ແລະກະເຂົາເຈົ້າມີເງື່ອນໄຂໄດ້ສ້ອມແປງດ້ວຍຕົນເອງແລ້ວໃນຈຳນວນໜຶ່ງ ເປັນຕົ້ນແມ່ນຢູ່ເຂດເມືອງນາຊາຍທອງ. ປັດຈຸບັນຄະນະກຳມະການກ່ຽວຂ້ອງກຳລັງເກັບກຳຂໍ້ມູນສຳລັບການຊ່ວຍເຫຼືອຈາກພາກລັດ, ເອກະຊົນ ໂດຍມອບເປັນວັດຖຸປັດໄຈ ລວມມູນຄ່າການຊ່ວຍເຫຼືອມາຮອດປັດຈຸບັນມີເງິນ 3 ຕື້ກວ່າກີບ, ອຸປະກອນເຄື່ອງໃຊ້ເປັນມູນຄ່າ 1.6 ກວ່າຕື້ກີບ ຫຼືວ່າ 1,600 ລ້ານ ປະມານນັ້ນເຈົ້າທ່ານຜູ້ຊົມ. ແລ້ວກະນອກຈາກນີ້ ໃນໂອກາດນີ້ຖືວ່າທ່ານເລຂາທິການໃຫຍ່ປະທານປະເທດ ກໍໄດ້ມີທິດຊີ້ນຳໃຫ້ກັບຄະນະພັກຄະນະນຳນະຄອນຫຼວງວຽງຈັນ ພ້ອມທັງໃຫ້ກຳລັງໃຈປະຊາຊົນທີ່ວ່າໄດ້ຮັບຜົນກະທົບ ແລະ ມອບເຄື່ອງອຸປະໂພກບໍລິໂພກ, ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນຈຳນວນ 4 ຕື້ກີບ ແລະ ກໍມອບໃຫ້ບາງຄອບຄົວທຸກຍາກຂາດເຂີນທີ່ໄດ້ຮັບຜົນກະທົບ 35 ຄອບຄົວ ຢູ່ 18 ບ້ານ. ຕໍ່ມາເລຂາທິການໃຫຍ່ປະທານປະເທດກໍໄດ້ເຄື່ອນໄຫວກວດກາເບິ່ງບ່ອນທີ່ຖືກຜົນກະທົບ ຢູ່ກອງພັນໃຫຍ່ທະຫານຮາບທີ 11 ຢ້ຽມຢາມເຮືອນຂອງປະຊາຊົນເຂດຄ້າຍທະຫານອາກາດ ແລະ ໂຮງຮຽນປະຖົມວຽງຄຳ ເຊິ່ງວ່າເປັນຈຸດທີ່ໄດ້ຮັບຜົນກະທົບເສຍຫາຍສົມຄວນ. ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194 ເຊິ່ງຈຸດດັ່ງກ່າວສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ ທີ່ໄດ້ຮັບຜົນກະທົບພໍສົມຄວນ ແລະ ກໍບາງເຮືອນໄດ້ຮັບການຊ່ວຍເຫຼືອແກ້ໄຂ ແລະ ສ້ອມແປງໃນຂັ້ນພື້ນຖານເປັນທີ່ຮຽບຮ້ອຍແລ້ວ. ຂໍ້ມູນຈາກທາງວິທະຍຸກະຈາຍສຽງແຫ່ງຊາດເຈົ້າທ່ານຜູ້ຊົມ. ເຫັນແບບນີ້ກໍຄັກເນາະເຈົ້າທ່ານຜູ້ຊົມ, ດີໃຈເນາະ ເຫັນຜູ້ຫຼັກຜູ້ໃຫຍ່ລົງໄປນີ້ມັນໄດ້ຫຼາຍຢ່າງເດ້ເນາະເຈົ້າທ່ານຜູ້ຊົມ. ນອກຈາກທີ່ວ່າໄດ້ຂວັນກຳລັງໃຈແລ້ວ ກໍຍັງຊ່ວຍສ້າງເຮືອນຊານໃຫ້ກັບມາ ເຖິງບໍ່ແມ່ນວ່າສົມບູນ 100% ແຕ່ກໍສາມາດແກ້ໄຂໄດ້ປະມານນັ້ນກໍດີເນາະເຈົ້າ. ນີ້ຖືວ່າປະຊາຊົນຮັກເລີຍລະ ຮັກຕາຍເລີຍລະເນາະ ຖ້າຫາກວ່າເຮັດຄືເພິ່ນຈັ່ງຊີ້ນີ້. ໂອ້ ຂໍຊົມເຊີຍເດີ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ທີ່ວ່າໄດ້ໄປຢ້ຽມຢາມເຖິງສຸກທຸກຂອງພໍ່ແມ່ພີ່ນ້ອງປະຊາຊົນ ນັກຮົບເກົ່າຫຍັງຕ່າງໆ ພ້ອມດ້ວຍນ້ຳຈິດນ້ຳໃຈ. ອັນນີ້ກໍຂໍແທ້ໆເນາະ ກໍຂໍໃຫ້ເພິ່ນນີ້ມີສຸຂະພາບແຂງແຮງ. ດີມົກດີໃຈທີ່ເຫັນຜູ້ນຳ ຜູ້ຫຼັກຜູ້ໃຫຍ່ເຮົາເປັນຫ່ວງພໍ່ແມ່ພີ່ນ້ອງປະຊາຊົນ. ເຫັນແບບນີ້ແລ້ວກໍມີຄວາມຮູ້ສຶກດີຫຼາຍເຈົ້າທ່ານຜູ້ຊົມ, ມີຄວາມຮູ້ສຶກດີຫຼາຍ. ກໍຫວັງຢ່າງຍິ່ງວ່າເພິ່ນຄົງຈະເປັນຕົວແບບ ຫຼືວ່າເປັນຜູ້ນຳທີ່ເປັນແບບຢ່າງເນາະ ໃຫ້ກັບຜູ້ນຳທີ່ຈະສືບທອດຕໍ່ໆໄປ ຫຍັງປະມານນັ້ນ, ເປັນແບບຢ່າງທີ່ດີ. ເພາະວ່າປະຊາຊົນຄືອັນດັບໜຶ່ງແທ້ໆເດ້ເຈົ້າເນາະ ເຈົ້າທ່ານຜູ້ຊົມ. ບໍ່ວ່າປະເທດໃດກໍແມ່ນປະຊາຊົນເປັນອັນດັບໜຶ່ງກັບປະເທດຊາດ ຫຍັງປະມານນັ້ນເຈົ້າ. ຜິດພາດປະການໃດຂໍອະໄພຫຼາຍໆ. ຂອບໃຈ, ສະບາຍດີ. ມື້ນີ້ຈັ່ງໄດ້ມາຫາພໍ່ແມ່ພີ່ນ້ອງປະຊາຊົນ, ແຕ່ວ່າສ່ວນຕົວນີ້ກໍໄດ້ຕິດຕາມສະພາບການເປັນປົກກະຕິ ວ່າອັນໃດໄປຮອດໃສ ໄປຮອດໃສແລ້ວ. ສຳຄັນແມ່ນເຮືອນມັນເພໝົດຫັ້ນແຫຼະ. ເຫັນວ່າຫຼັງຄາເຮືອນທຸກຫຼັງເປັນ 4-5 ພັນຫຼັງຫັ້ນ ແມ່ນຖືກເປ່ເພເສຍຫາຍໝົດ. ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າມາເທື່ອນີ້ກໍເອົາບັນດາລັດຖະມົນຕີທີ່ກ່ຽວຂ້ອງມານຳ ເພື່ອໃຫ້ເຫັນປະຊາຊົນ ແລະກະເຫັນໄດ້ມີວິທີຊ່ວຍກັນແກ້ໄຂ. ຕາມຂ້າພະເຈົ້າຕິດຕາມຂ່າວກໍແມ່ນ ພາກເອກະຊົນ, ພາກທຸລະກິດ, ປະຊາຊົນ, ບັນດາແຂວງຕ່າງໆ ກໍສົ່ງຄວາມຊ່ວຍເຫຼືອມາໃຫ້ຫຼາຍສົມຄວນ. ຂ້າພະເຈົ້າອ່ານເບິ່ງໝົດໃນບົດລາຍງານນີ້ ກໍຄືວ່າເປັນກຳລັງໃຈ, ກຳລັງແຮງອັນໜຶ່ງ ຊ່ວຍເຫຼືອປະຊາຊົນຜູ້ທີ່ຖືກເຄາະຮ້າຍໃນຄັ້ງນີ້. ແຕ່ວ່າແນວໃດກໍຕາມ, ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້. ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າທະຫານ, ເອົາທະຫານກັບເອົາຊາວໜຸ່ມ. ຊາວໜຸ່ມກໍຕ້ອງຈັດມາຕະລຸມບອນໃສ່ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ, ຕໍ່ໄຟໃຫ້ເຂົ້າໃຫ້ໄວ ເພື່ອຈະໄດ້ມີໄຟໃຊ້, ເຮັດອະນາໄມຊ່ອຍປະຊາຊົນ ມຸງຫຼັງຄາໃຫ້ໄດ້. ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຂໍ້ຫຍຸ້ງຍາກນີ້ນະ ຄັນບໍ່ມີໄຟຟ້າມັນຫຍຸ້ງເດ້ເນາະ. ເຮັດແນວໃດ ຈັດກັນ ແລ້ວກໍນ້ຳປະປາອີກເດ້. ຖ້າວ່າ ຄັນວ່າບໍ່ມີນ້ຳກໍຫຍຸ້ງອີກເດ້. ສິ່ງສຳຄັນທີ່ສຸດນີ້ນະ ຈຳເປັນໄວ້ຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າວ່າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລ້ວກໍໄປຊ່ອຍເຖິງທີ່ເຖິງບ່ອນ.